ຂ້າພະເຈົ້າເອງກໍຮູ້ສຶກພູມໃຈຫຼາຍທີ່ໄດ້ມາຢືນຢູ່ຈຸດນີ້. ຕົວຂ້າພະເຈົ້າເອງກໍເພື່ອຊິໄດ້ມາຢືນຢູ່ຈຸດນີ້ ກໍຕ້ອງໃຊ້ເວລາຫຼາຍເຕີບເນາະ ໃນການຄົ້ນຄວ້າ ສຶກສາ ຮ່ຳຮຽນ ເປັນຕົ້ນແມ່ນການເກັບກ່ຽວປະສົບການໃນການຂຽນບົດ ທີ່ຈະເອົາມານຳໃຊ້ໃນຊີວິດປະຈຳວັນນີ້ເນາະ ຖືວ່າເປັນສິ່ງທີ່ສຳຄັນຫຼາຍ ແລະ ຂ້າພະເຈົ້າເອງກໍຮູ້ສຶກຕື່ນຕັນດີໃຈເນາະ ເປັນຕົວແທນໃຫ້ແກ່ຄອບຄົວ ແລ້ວກໍເປັນຕົວແທນໃຫ້ແກ່ນັກສຶກສາຂອງສະຖາບັນບໍລິຫານສາດສະຫວັນຂອງເຮົາໝົດທຸກຄົນ ວ່າທຸກຄົນເພື່ອຊິມາຢືນຢູ່ຈຸດນີ້ໄດ້ ບໍ່ແມ່ນຂອງທຳມະດາເນາະ. ບໍ່ວ່າຈະເປັນການຄົ້ນຄວ້າໃນການຂຽນບົດ ຫຼືວ່າການຮ່ຳຮຽນທີ່ຜ່ານມາ ກໍຖືວ່າເຕີບໜຶ່ງເລີຍເນາະ ຕື່ນຕັນແຮງ ເວົ້າບໍ່ຢາກອອກເຖິງປະສົບການ. ດັ່ງນັ້ນ ຢາກໃຫ້ທ່ານຜູ້ຊົມຜູ້ຄົນມາຢືນຢູ່ຈຸດນີ້ທີ່ຂ້າພະເຈົ້າໄດ້ຢືນຢູ່ປັດຈຸບັນນີ້ ຮູ້ສຶກໄດ້ວ່າມັນເປັນຈັ່ງໃດເນາະ. ແຕ່ວ່າສິ່ງໂດຍພາບລວມກໍຄືຮູ້ສຶກພູມໃຈ ແລ້ວກໍຕື່ນຕັນໃຈຫຼາຍເນາະ. ຝາກເຖິງນ້ອງນັກຮຽນນັກສຶກສາທຸກຄົນເນາະ ທີ່ມີຄວາມສົນໃຈຢາກເຂົ້າມາສຶກສາຮ່ຳຮຽນໃນສະຖາບັນບໍລິຫານສາດສະຫວັນຂອງເຮົາວ່າ ໂຮງຮຽນຂອງເຮົານີ້ບໍ່ເປັນແຕ່ພຽງແຕ່ບ່ອນຮຽນເອົາຄວາມຮູ້ເນາະ ແຕ່ວ່າເປັນບ່ອນສອນປະຕິບັດຕົວຈິງ ບໍ່ວ່າຈະເປັນພາກສັງຄົມ ຫຼືວ່າການສຶກສາທີ່ນຳໃຊ້ແທ້ຈິງກ່ຽວກັບວຽກເຮັດງານທຳເນາະ. ຄືຂ້າພະເຈົ້າເອງກໍເປັນພະນັກງານເນາະ ແລະ ມາຮຽນສຶກສານີ້ກໍໄດ້ຄວາມຮູ້ເພີ່ມເຕີມຂຶ້ນຕື່ມຈາກຄູອາຈານ. ຂໍຝາກນັກສຶກສາທຸກຄົນຜູ້ທີ່ມີຄວາມສົນໃຈວ່າ ລອງເຂົ້າມາຮຽນທີ່ສະຖາບັນບໍລິຫານສາດສະຫວັນຂອງເຮົາ ແລ້ວທ່ານຈະຮູ້ຕົວເອງຫຼາຍຂຶ້ນ ແທດເໝາະກັບຕົວຈິງຫຼາຍຂຶ້ນເນາະ. ໄດ້ມາຢືນໃນຈຸດນີ້ກໍມີຄວາມພາກພູມໃຈ ແລະ ກໍດີໃຈຫຼາຍ ທີ່ວ່າຄວາມບຸກບືນ ແລະ ກໍສູ້ຊົນມາໃນການລົງເກັບກຳຂໍ້ມູນ ແລະ ກໍກ່ຽວກັບການຂຽນບົດ ເພື່ອປ້ອງກັນ ເພາະວ່າເຮົາລົງໄປເກັບກຳຂໍ້ມູນນັ້ນນະ ຈັ່ງຮຽນມານັ້ນ ຂຽນ ແລະ ກໍປະຕິບັດຕົວຈິງນະ. ຝາກເຖິງລຸ້ນນ້ອງໆນັກຮຽນທີ່ຮຽນຈົບ ມ.7 ເນາະ ຫຼືວ່າພວກລຸ້ນນ້ອງທີ່ຮຽນຊັ້ນສູງ ຊິກ້າວມາເປັນປະລິນຍາຕີ ຄືນະ ຂ້າພະເຈົ້ານີ້ ລຸ້ນນ້ອງຊັ້ນສູງ ກໍໃຫ້ມີຄວາມນະ ຕັ້ງໃຈບຸກບືນ ໃຫ້ມັນເຖິງຈຸດໝາຍ. ນ້ອງກໍມີຄວາມຮູ້ສຶກພາກພູມໃຈຫຼາຍ ທີ່ສາມາດປະສົບຜົນສຳເລັດມາໄດ້ຮອດທຸກມື້ນີ້. ເປັນຄວາມຮູ້ສຶກທີ່ປາບປື້ມທີ່ບໍ່ສາມາດບັນຍາຍເປັນຄຳເວົ້າໄດ້ ເພາະວ່າມັນເປັນຫຼາຍກວ່າສິ່ງທີ່ເຮົາຄາດຫວັງມາດົນວ່າເຮົາຢາກຈົບ, ເຊິ່ງມາ ນະ ຈຸດນີ້ນ້ອງກໍຮູ້ສຶກດີໃຈ. ເຊິ່ງຕອນທີ່ຮຽນຢູ່ເນາະ ນ້ອງເອງກໍໄດ້ພົບອຸປະສັກຫຼາຍສິ່ງຫຼາຍຢ່າງ, ແຕ່ວ່າຢູ່ສະຖາບັນບໍລິຫານສາດສະຫວັນເນາະ ກໍມີອາຈານຄອຍໃຫ້ຄຳປຶກສາທາງດ້ານການຮຽນການສອນ. ບາງຄັ້ງບົດຮຽນເຮົາອາດຈະບໍ່ເຂົ້າໃຈເລິກເຊິ່ງ, ແຕ່ອາຈານກໍສາມາດອະທິບາຍ ແລະ ຖອກຖອນບົດຮຽນໃຫ້ເຮົາໄດ້ເຂົ້າໃຈເລິກເຊິ່ງ. ເຊິ່ງສະຖາບັນບໍ່ພຽງແຕ່ໃຫ້ຄວາມຮູ້ໃນຫ້ອງຮຽນເທົ່ານັ້ນ, ແຕ່ອາຈານຍັງຄອຍໃຫ້ຄຳປຶກສາ, ໃຫ້ຄຳຊີ້ແນະທີ່ຖືກຕ້ອງ, ສົມບູນ, ຈົນເຮົາສາມາດເອົາມາເຮັດເປັນບົດຮຽນ ແລະ ເຂົ້າໃຈວຽກງານນັ້ນໄດ້ຢ່າງແທ້ຈິງ. ເຊິ່ງໃນຕອນນີ້ເນາະ, ນ້ອງເອງກໍເປັນຊາວໜຸ່ມລາວເດີນທະເລປີ 2015 ກຳລັງຊິອອກເດີນທາງໄປປະເທດຍີ່ປຸ່ນຮ່ວມໂຄງການ, ເຊິ່ງເປັນໂຄງການລະດັບຊາດ. ນ້ອງເອງກໍຂໍຝາກນຳນ້ອງໆທີ່ມີຄວາມຮູ້, ຄວາມສາມາດ, ເຊິ່ງເຮົາຍັງບໍ່ທັນຫາຈຸດນັ້ນຂອງເຮົາເຫັນ, ກໍຢາກໃຫ້ເຂົ້າມາຮຽນ, ມາສຶກສາຢູ່ທີ່ສະຖາບັນບໍລິຫານສາດສະຫວັນ, ເພາະວ່າບ່ອນນີ້ເປັນສະຖາບັນທີ່ເຮັດໃຫ້ເຮົາໄດ້ພັດທະນາຕົວເອງຢ່າງແທ້ຈິງ, ເຮັດໃຫ້ເຮົາຮູ້ທາງດ້ານຕ່າງໆຫຼາຍຂຶ້ນ. ເຊິ່ງນ້ອງກໍຢາກຝາກໃຫ້ນ້ອງໆກ້າສະແດງອອກ, ກ້າເວົ້າ, ກ້າຄິດ, ເພາະວ່າຄວາມຮູ້, ຄວາມສາມາດຂອງເຮົາມີຢູ່ໃນທຸກໆຄົນຢູ່ແລ້ວ, ແຕ່ວ່າພຽງແຕ່ພວກເຮົາຍັງບໍ່ສາມາດໃຊ້ມັນອອກມາໄດ້ເຕັມທີ່. ສະນັ້ນ ຢາກໃຫ້ທຸກໆຄົນ, ໃຜທີ່ກຳລັງຮຽນຈົບ ກໍສາມາດເຂົ້າມາສຶກສາຢູ່ທີ່ສະຖາບັນບໍລິຫານສາດສະຫວັນເຮົາໄດ້.